ແຕ່ວ່າໂຊນນີ້ເຮືອເພ ເຈົ້າຕ້ອງລອຍຂ້າມໜອງຫັ້ນໄປ. ເຈີປ່າຊ້າ ຕ້ອງຜ່ານປ່າຊ້າຫັ້ນໄປ ຖືວ່າຜີຫຼາຍເດ້. ຂັນທຽນ ເອົາໝາກໄມ້ເອົາຫຍັງໄປໄວ້ກ່ອນ ແລ້ວຈັ່ງຈະຂ້າມຜ່ານໄປໄດ້ເດ້. ໄປເຈີແມ່ນ້ຳຂອງລັດທາງ ແຕ່ວ່າບໍ່ຕ້ອງຂ້າມເດ້ ເຈົ້າຕ້ອງລັກເຂົ້າ. ແຕ່ລະວັງໃດ ເຂົາຍາມຫັ້ນມີປືນໃດ ໃນຍາມນັ້ນ ເຈົ້າຕ້ອງລອດ. ກໍເພື່ອສູ່ເຈົ້າຢາກໄປທາງຍາກເດ້ ມັນ ໃຜຊິໄປທາງຍາກ ໄປຕາຍສອງຄົນລະລະ ເຮົາໄປກໍຊິຕາຍສອງຄົນຕົວະ. ອ້າຍນີ້ ບໍ່ ອ້າຍນີ້. ອ້າຍສຸຂາດ ມານີ້ດູ ອ້າຍສຸຂາດ ມານີ້ ມານີ້. ເຮັດຫຍັງ? ຂ້ອຍຖາມແດ່ ທາງໄປຕຸກນ້ອຍສະຕູດິໂອໄປທາງໃດ ອ້າຍສຸຂາດ? ແມ່ນ. ໂອ້ ອັນໄປທາງນີ້ເດີ ໄປຊື່ໆ ປະມານ 2 ຫຼັກ ແລ້ວຈະເຈີກຳແພງ ກຳແພງສູງໆດອກ. ແຕ່ວ່າສູ່ເຈົ້າຕ້ອງລອດກຳແພງ. ໂອ້ ລົດຖີບນີ້ເອົາໄປບໍ່ໄດ້ ເພາະວ່າຮູລອດກຳແພງມັນຈະນ້ອຍໆນະ. ລອດກຳແພງໄປ ໄປອີກໜ້ອຍໜຶ່ງຈະເຈີໜອງ ໜອງໃຫຍ່ໆ. ແຕ່ວ່າໂຊນນີ້ເຮືອເພ ສູ່ເຈົ້າຕ້ອງລອຍຂ້າມໜອງຫັ້ນໄປ. ແລ້ວຈະເຈີປ່າຊ້ານະ ເຈີປ່າຊ້າ ຕ້ອງຜ່ານປ່າຊ້າຫັ້ນໄປ ຖືວ່າຜີຫຼາຍເດ້. ກູແຮ່ງບໍ່ໄດ້ເອົາພະມາ. ແລ້ວກໍຈະໄປເຈີປ່າແບບປ່າສັກສິດຫັ້ນນະ ແຖວນັ້ນຕ້ອງໄດ້ເອົາຂັນທຽນ ເອົາໝາກໄມ້ເອົາຫຍັງໄປໄວ້ກ່ອນ ແລ້ວຈັ່ງຈະຂ້າມຜ່ານໄປໄດ້ເດ້. ໄປອີກຈະເຈີນ້ຳຂອງ ໄປເຈີແມ່ນ້ຳຂອງລັດທາງ ແຕ່ວ່າບໍ່ຕ້ອງຂ້າມເດ້. ໃຫ້ກັບຄືນມາ ໂຄ້ງກັບຄືນມາ ໂຄ້ງ ໂຄ້ງ ໂຄ້ງກັບຄືນມາ ໂຄ້ງກັບຄືນມາປະມານຫຼັກໜຶ່ງນີ້ລະ ຈະເຫັນທາງເຂົ້າ ທາງເຂົ້ານ້ອຍໆ ຈະເປັນປ່າ ປ່າໜາມເດ້. ໂອ້ ປ່າໜາມຕ້ອງນຸ່ງເຄື່ອງຊົງເສື້ອຍາວມັນຈັ່ງເຂົ້າໄດ້. ແລ້ວຈະເຈີຮົ້ວເຫຼັກໜາມທີ່ເຂົາເຈົ້າລັດໄວ້ບໍ່ໃຫ້ຄົນເຂົ້າ. ເຂົາເຈົ້າຈະມີປ້າຍໃຫຍ່ໆ ປ້າຍຫ້າມເຂົ້າ ແຕ່ວ່າຄັນບໍ່ເຂົ້ານັ້ນກໍບໍ່ຮອດ. ເຂົາເຈົ້າຕ້ອງລັກເຂົ້າ ແຕ່ລະວັງໃດ ເຂົາຍາມຫັ້ນມີປືນໃດ ໃນຍາມນັ້ນ ເຂົາເຈົ້າຕ້ອງລອດຮົ້ວເຫຼັກໜາມ ແລ້ວກໍລີ້ໄປ. ຢ່າໃຫ້ເຂົາເຫັນ ເຂົາຍິງເດ້. ໂອ້ ເປັນຕາຢ້ານແທ້ ພາເຮົາໄປໄດ້ໄໝ? ໂອ້ ພາໄປບໍ່ໄດ້ເດ້ ຂ້ອຍກໍຢ້ານເນາະ. ເຈົ້າໄປເອງກໍໄດ້ ເດັກນ້ອຍເຂົາໜ້າຈະບໍ່ເຫັນດອກ ເດັກນ້ອຍລີ້ໄປນະ ລີ້ລຽບຮົ້ວໄປນະ. ບຸດ ຖາມຖືກຄົນຢູ່ຫວາ? ຖືກແລ້ວ ແຖວນີ້ບໍ່ມີໃຜໄປເດ້. ແຕ່ວ່າມີຄົນມາຖາມຂ້ອຍຢູ່ ຄົນກໍເຄີຍໄປຢູ່ ເດືອນແລ້ວນີ້ກໍໄປສອງຄົນ ແຕ່ວ່າໄປຮອດນັ້ນກໍບໍ່ລອດ ເຂົາຍິງ. ໂອ້ ປານນັ້ນພຸ້ນນະ ພຸດ ເຮົາໄປຕາຍລ້າເດ້ ກັບບໍ່? ກັບໄປຫຍັງ? ເຮົາມາບັກໄກໆລະ ເປັນກິໂລເດ້ນີ້. ມີທາງດຽວຫັ້ນນະ ບໍ່ມີທາງອື່ນຫວາ? ທາງອື່ນຫວາ? ມີ ມີ ອັນນີ້ແບບທາງນີ້ໄກໜ້ອຍໜຶ່ງແທ້ ມັນທາງຍາກແດ່ ມັນຢ້ານແດ່. ແຕ່ວ່າຖ້າເຈົ້າກັບຄືນທາງເກົ່າຫັ້ນນະ ເຈົ້າມາທາງນີ້ແມ່ນບໍ່? ໂອ້ ເຈົ້າກາຍທາງເຂົ້າແລ້ວ. ປາກຫ້ອມຫັ້ນນະ ຈະເປັນເບື້ອງຊ້າຍມື ຈະເປັນຕຸກນ້ອຍສະຕູດິໂອຢູ່ຫັ້ນແຫຼະ ໃກ້ໆ. ຖ້າຍາວໆອອກໄປທາງນີ້ກໍປະມານ 400-500 ແມັດນັ້ນແຫຼະ ແຕ່ວ່າໄປທາງນີ້ປະມານ 4 ຫຼັກ 4 ຫຼັກປາຍພຸ້ນນະ. ເອີ ທາງນີ້ມັນໄກ ມັນຍາກ ແລ້ວມັນຢ້ານ ມັນປ່ຽວອີກ. ເຈົ້າຊິແນະນຳທາງຍາກໃຫ້ເຮົາໄປຫາ ເອົ້າ ເສຍເວລາເຮົາລະເວີຍ. ກໍເພື່ອສູ່ເຈົ້າຢາກໄປທາງຍາກເດ້ ມັນ ໃຜຊິໄປທາງຍາກ ໄປຕາຍສອງຄົນລະລະ ເຮົາໄປກໍຊິຕາຍສອງຄົນຕົວະ. ອ້າຍນີ້ ສະໝອງຄິດນຳແມ່ ໂອ້ຍ ຫົວມີແຕ່ຜົມ ບໍ່ມີສະໝອງ ໄອ້ຫູຂີ້ນີ້. ເອົ້າ ມັນໄປໄດ້ສອງທາງ ເປັນຫຍັງຫວາ? ຕອນແລກກໍບໍ່. ເອົ້າ ມັນກໍໄປໄດ້ສອງທາງ ທາງນີ້ມັນໄກ ມັນຍາກ ມັນລອດກຳແພງ ຂ້າມນ້ຳ ຜ່ານປ່າສັກສິດ ຜ່ານປ່າຊ້າໄປ ແລ້ວກໍໂຄ້ງກັບມາ. ໂອ້ຍ ນີ້ແນະນຳໃຫ້ເຮົາທາງແລກກໍແລ້ວ. ເອີ ທາງນີ້ມັນໄກແທ້ ເສຍເວລາ ຮ້ອນກໍຮ້ອນ. ໂອ້ ສະໝໍ ເອີຍ ນີ້ ປ່າຕົງນັ້ນນີ້ນະ. ໂອ້ຍ ໂອ້ຍ ໄປທັງໝົດ ເສຍເວລາ. ຜູ້ໃດມັກເຈັບແຂ້ວ ມັກເຈັບເຫືອກ ເລືອດອອກຕາມຮ່ອງແຂ້ວ ແຂ້ວດຳແຂ້ວເຫຼືອງ ຢ່າລືມເອົາຢາດັບແຂ້ວເດັກດີຂອງພຸດຄຳຕາໄປໃຊ້ເດີ. ຢາດັບແຂ້ວເດັກດີໂຕນີ້ປະກອບມີວິຕາມິນຊີ ຜົງຂັດແຂ້ວ ໂປຣໄບໂອຕິກ ນ້ຳຢາບ້ວນປາກ ແລ້ວກະສານສະກັດຈາກຜົນລະໄມ້ທຳມະຊາດ ລົດຊາດຫອມ ຫວານ ເຢັນສົດຊື່ນ ເປັນສູດອ່ອນໂຍນ ເດັກນ້ອຍ 2 ປີຂຶ້ນໄປໃຊ້ໄດ້.